Xin chào, xin chào tất cả mọi người. ຄລິບນີ້ຊິງນ້ອຍຈະມາແຊຄຳສັບຄຳວ່າ ຂີ້ຄ້ານ ໃນພາສາຫວຽດເນາະ ເວົ້າແນວໃດ. ກະຈະໃຊ້ສາມຄຳສັບເນາະ ທີ່ໃຊ້ເລື້ອຍໆ ມີຄຳວ່າ lười biếng, nhát. ສາມຄຳສັບເນາະ ຈະເວົ້າວ່າ lười biếng, lười nhác ຫຼືວ່າ lười ຄຳດຽວກໍໄດ້ ແປວ່າຂີ້ຄ້ານເຊັ່ນດຽວກັນເນາະ. ຕົວຢ່າງປະໂຫຍກສັ້ນໆ lười ăn ຄ້ານກິນ, nhát đi ມີຄວາມໝາຍວ່າຄ້ານໄປ, lười biếng đi học ຫຼືວ່າ lười đi học, biếng lắm ຂີ້ຄ້ານຫຼາຍ ຈັ່ງຊີ້ນະທຸກຄົນ. ມັນໄດ້ໝົດເນາະ ແລ້ວແຕ່ເຮົາຈະເອົາໄປສ້າງເປັນປະໂຫຍກແບບໃດ. ທຸກຄົນກໍລອງຄອມເມັນມາແຊບົດຮຽນຂອງຕົວເອງເບິ່ງເນາະວ່າ ມີພຶດຕິກຳຂີ້ຄ້ານແນວໃດແດ່ທີ່ວ່າເຮັດປະຈຳເນາະ. ຕົວຢ່າງວ່າ lười đi tắm ບໍ ຫຼືວ່າຈັ່ງໃດ ຂີ້ຄ້ານໄປອາບນ້ຳຈັ່ງຊີ້ນະ lười đi tắm ຈັ່ງຊັ້ນກໍໄດ້. lười đi chợ ຂີ້ຄ້ານໄປຕະຫຼາດ. ມີຄົນທີ່ແບບ lười chơi game ບໍ ຄ້ານຫຼິ້ນເກມນະ ອ້າຍນ້ອງຊາຍເຮົາ ຫຼືວ່າຜູ້ຊາຍກໍຂີ້ຄ້ານບໍຫຼິ້ນເກມ ເພາະວ່າສ່ວນໃຫຍ່ຜູ້ຊາຍແບບ ເຂົາເຈົ້າມັກຫຼິ້ນເກມ ໜ້າຈະບໍ່ມີຄຳວ່າຂີ້ຄ້ານຫຼິ້ນເກມບໍ. ອັນນີ້ເປັນປະໂຫຍກຫຍອກໆເນາະ ຈັ່ງບໍ່ຄຽດໃນການຮຽນພາສາຫວຽດເນາະທຸກຄົນເນາະ. ມື້ນີ້ອາກາດກໍແບບຄືຝົນຈະຕົກ ໄດ້ຍິນສຽງຟ້າຮ້ອງບໍ່ທຸກຄົນ? ໃຜມີປະໂຫຍກໃດຢາກມາແຊກໍຄອມເມັນເນາະ ມາແຊມາແບ່ງປັນວ່າ ເຮົາໃຊ້ປະໂຫຍກຫຍັງເລື້ອຍໆ ຫຼືວ່າແບບ nhát nấu ăn ແບບຄ້ານເຮັດກິນຈັ່ງຊີ້ ຄ້ານແຕ່ງກິນເນາະ ໃຊ້ຄຳວ່າ nhát, lười biếng ກໍໄດ້ເຊັ່ນກັນເດີ ແລ້ວແຕ່ເຮົາຈະເລືອກໃຊ້ເນາະ. ເຮົາພໍ້ກັນຄລິບໃໝ່ໂອກາດໜ້າເດີ. ຄລິບນີ້ກໍໝົດພຽງເທົ່ານີ້ເນາະ ມາແຊຄວາມຮູ້ກ່ຽວກັບ lười biếng, nhát ທີ່ແປວ່າຂີ້ຄ້ານໃນພາສາລາວເນາະ. Xin chào.